ງານມະຫະກຳໜັງສື ແລະ ວັດທະນະທຳນານາຊາດຄັ້ງທີ 6 ປີ 2026 ພາຍໃຕ້ຄຳຂວັນ ໜັງສືເຊື່ອມໂຍງວັດທະນະທຳ ສ້າງຕະຫຼາດນັດທາງປັນຍາທີ່ໃຫຍ່ທີ່ສຸດແຫ່ງປີ ໂດຍມີກິດຈະກຳຫຼາຍກວ່າ 130 ລາຍການ ແລະ ຈະຈັດຂຶ້ນໃນລະຫວ່າງວັນທີ 10 ຫາ 15 ມີນາ 2026 ທີ່ມະຫາວິທະຍາໄລແຫ່ງຊາດ. ເຊິ່ງງານມະຫະກຳໜັງສື ແລະ ວັດທະນະທຳນານາຊາດຄັ້ງທີ 6 ປີ 2026 ຮ່ວມຖະແຫຼງຂ່າວມີທ່ານ ສົມໄໝ ພົມມະຈັນ ອຳນວຍການສຳນັກພິມດີບຸກ ແລະ ປະທານຄະນະຈັດງານ, ທ່ານນາງ ບຸນຊອນ ໄຊວຸດທິ ຮອງປະທານຄະນະຈັດງານ. ງານມະຫະກຳໜັງສືປີນີ້ໄດ້ຍົກລະດັບຂຶ້ນສູ່ເວທີສາກົນຢ່າງເຕັມຮູບແບບ, ໂດຍມີຈຸດປະສົງຫຼັກເພື່ອຜັນຂະຫຍາຍແຜນຍຸດທະສາດການພັດທະນາຊັບພະຍາກອນມະນຸດຂອງລັດຖະບານ, ສົ່ງເສີມວັດທະນະທຳການອ່ານ ແລະ ການຮຽນຮູ້ຕະຫຼອດຊີວິດ. ພ້ອມນີ້ຍັງເປັນການໃຊ້ໜັງສືເປັນຂົວຕໍ່ໃນການແລກປ່ຽນວັດທະນະທຳລະຫວ່າງຊາດ ແລະ ເປັນວາລະພິເສດໃນການຮ່ວມສະເຫຼີມສະຫຼອງຄົບຮອບ 30 ປີຂອງມະຫາວິທະຍາໄລແຫ່ງຊາດ. ງານດັ່ງກ່າວຈັດຂຶ້ນໂດຍການຮ່ວມມືລະຫວ່າງສຳນັກພິມດີບຸກ ແລະ ມະຫາວິທະຍາໄລແຫ່ງຊາດ, ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 10 ຫາ 15 ມີນາ 2026 ທີ່ມະຫາວິທະຍາໄລແຫ່ງຊາດ, ລວມມີກິດຈະກຳທີ່ມາວາງສະແດງທັງໝົດ 130 ລາຍການ. ພື້ນທີ່ວາງສະແດງທັງໝົດ 75 ຫ້ອງ, ໃນນີ້ປະກອບຫ້ອງວາງສະແດງຈາກສະຖານທູດການາດາ, ສະຖານທູດຫວຽດນາມ, ສະຖາບັນພາສາຝຣັ່ງ, ບັນດາສຳນັກພິມຊັ້ນນຳທັງພາຍໃນ ແລະ ຕ່າງປະເທດ, ຕະຫຼອດເຖິງຮ້ານອາຫານ ແລະ ເຄື່ອງດື່ມຕ່າງໆ. ຕະຫຼອດໄລຍະເວລາ 6 ມື້ຂອງງານ, ຜູ້ເຂົ້າຮ່ວມງານຈະໄດ້ພົບປະປະສົບການທາງປັນຍາ ແລະ ວັດທະນະທຳແບບຄົບວົງຈອນ ເຊັ່ນ ຄັງປັນຍາມະຫາສານ, ເລືອກຊື້ປຶ້ມນັບແສນໆເຫຼັ້ມໃນລາຄາພິເສດຈາກສຳນັກພິມ ແລະ ຮ້ານປຶ້ມຊັ້ນນຳ, ການເປີດໂຕປຶ້ມໃໝ່ເຖິງ 18 ເຫຼັ້ມ, ເວທີປຸກໄຟຝັນ ແລະ ເສວະນາ ພົບປະແລກປ່ຽນປະສົບການກັບວິທະຍາກອນທີ່ມີຊື່ສຽງ, ນັກທຸລະກິດ, ຜູ້ບໍລິຫານລະດັບປະເທດ ແລະ ພົບປະນັກຂຽນປະພັນ ແລະ ນັກປະພັນລາງວັນຊີໄລ, ຮັບຊົມການສະແດງວັດທະນະທຳນານາຊາດ, ການເດີນແບບປຶ້ມ, ການອ່ານກະວີ, ການແຂ່ງຂັນໂຕ້ວາທີ, ການເຕັ້ນ ແລະ ອື່ນໆ. ພິເສດ ທ່ານສາມາດເຂົ້າຮ່ວມຊົມໂດຍບໍ່ເສຍຄ່າ, ເຊິ່ງເລີ່ມແຕ່ວັນທີ 10 ຫາ 15 ມີນາ 2026 ເວລາ 9 ໂມງ ຫາ 17 ໂມງ ທີ່ສະໂມສອນໃຫຍ່ ມະຫາວິທະຍາໄລແຫ່ງຊາດຊັ້ນ 1.